ເນາະ ຊາ ອຸນເນາະ ເຢເນາະ ເຢລີນະໝໍນະ ບໍ່ພໍເຈີ ໂອ້ ລູເຈກໍມາ ໂອ້ ໝອກ 6 ໂມງ 6 ໂມງຕົງ ໝອກກຳລັງຂຶ້ນ. ອີປົວນາງເກົາເດີ 120. ເນາະ ຕົວເຕັມເດເດີ ປຸນເຕົ້ານະ ໃສ່ໄປນະ ໄປນະ ປຸນເຕົ້າ ໃສ່ ເຕົ້າໃຫຍ່ເນາະ ເອີ. ໂອ້ ລະໄປແລ້ວຊິນອນນະ. ມັງນີ້ເຕ ມັງນີ້ເຕ ຈອຍເດຕາ ປິສີເດຕາ. ລີລອນເຕີ ຕິໂນ ເຮີ້ຍ ນ້ຳໝອກນ້ຳຄ້າງ ແລ້ວນີ້ຂໍຊິເດເດີ. ນີ້ເພິ່ນມາແຕ່ເດັກໝົດແລ້ວ ສິບເຕົ້າ ໂອເຄ. ປັ່ນຂອງເຂົານີ້ແມ່ນ 2 ຊົ່ວໂມງປາຍເດີ. ກະປັ່ນໄປແດ່ ມື້ໜຶ່ງລົ້ມ ປິ່ນໄປດ້ານທີ່ເຮັດໃຫ້ເຟືອງຫັ້ນມາໃສ່ເຮົາເນາະ ແລ້ວເຮົາກໍໄດ້ມອດຈັກ ຖ້າໃຫ້ລົມປິ່ນດີໆກ່ອນ ໃຫ້ລົມແບບພັດດີໆ ເພື່ອໃຫ້ກອງເຂົ້າຫັ້ນບໍ່ກັບມາໃສ່ເຮົາ ແລ້ວເຮົາກໍຈັ່ງປັ່ນອີກ ຈັ່ງຕິດຈັກອີກ ຈັ່ງເຮັດໃຫ້ເຮົາໃຊ້ເວລາຫຼາຍເນາະ. ອັນນີ້ແມ່ນຫຼັງຈາກທີ່ໄປຊ່ວຍເຂົາເຈົ້າຍົກເຂົ້າໃຫ້ຈັກປັ່ນ ແລ້ວກໍມາພັກຜ່ອນຊ່ວຍອ້າຍນ້ອງຍິງເຂົາເຈົ້າຍົກເປົາເຂົ້າມາວາງເພື່ອໃຫ້ມັນເປັນລະບຽບ. ຊ່ວງນີ້ອາກາດດີດີ. ມື້ນີ້ເປັນມື້ທີ່ມີໝອກຫຼາຍທີ່ສຸດເນາະ ມື້ນີ້ເນາະ ສຳລັບບ້ານເຮົາ. ປົກກະຕິແລ້ວມັນກໍມີໝອກແບບນີ້ແຫຼະຢູ່ບ້ານເຮົາ ຊ່ວງໃກ້ຊິກິນຈຽງເນາະ. ຢູ່ບ້ານເຮົາ ຖ້າປັ່ນເຂົ້າແບບນີ້ແລ້ວ ແລ້ວກະບໍ່ດົນເດ້ ອາທິດກໍ ອາທິດໜຶ່ງສອງອາທິດກໍກິນຈຽງແລ້ວ. ອັນນີ້ແມ່ນເຮົາມາປັ່ນຢູ່ບ້ານ ປັ່ນກອງເຂົ້າຂອງພໍ່. ສ່ວນໂຕທີ່ເຮົາໄດ້ໄປປັ່ນຫຼາຍໆກອງຫັ້ນແມ່ນຂອງພີ່ນ້ອງຢູ່ແຖວບ້ານນີ້ແຫຼະ. ແຕ່ວ່າສ່ວນກ່ອນເຮົາໄດ້ມາປັ່ນຢູ່ບ້ານເຮົານີ້ແມ່ນ ເຮົາປັ່ນຢູ່ບ້ານທີ່ຢູ່ໃກ້ຄຽງນະ. ກອງເຂົ້າຂອງເຮົານີ້ໄດ້ໃຊ້ເວລາທັງໝົດແມ່ນ 2 ຊົ່ວໂມງປາຍ. ສ່ວນກອງເຂົ້າແມ່ນພວກເຮົາປັ່ນໄດ້ແມ່ນ 100 ປາຍເປົາເນາະ ເປັນເຂົ້າສະຫວັນ ເຂົ້າຫອມມະລິຫັ້ນແຫຼະ. ພວກເຮົາໃຊ້ເວລາດົນເຕີບຈົນໝອກຫາຍເບິດ ຈົນໝອກຈາງ ບໍ່ມີໝອກຈັກໜ້ອຍເລີຍ. ຝາກທຸກຄົນຊ່ວຍຕິດຕາມ ແລ້ວກະກົດໄລ ກົດແຊ ກົດຕິດຕາມ ເພື່ອເຮັດໃຫ້ເຮົາມີກຳລັງໃຈທີ່ຈະສ້າງຄລິບໃໝ່ໆຂຶ້ນມາອີກເນາະ. ຂໍຂອບໃຈໝູ່ເພື່ອນໝົດທຸກຄົນທີ່ກົດໄລ ກົດແຊ ກົດຕິດຕາມ.